ສະບາຍດີທຸກໆທ່ານ ມາພົບກັນອີກເຊັ່ນເຄີຍກັບຊ່ອງພາກອນໄອຕິມແຊບພີ່ນ້ອງ. ນີ້ ມື້ນີ້ມາເບິ່ງແມ່ບ້ານເພິ່ນຊິກະກຽມອາຫານເຊົ້າເດີມື້ນີ້ພີ່ນ້ອງ. ທຸກໆເຊົ້າແມ່ບ້ານເພິ່ນກະຕື່ນຂຶ້ນມາກະກະກຽມໜຶ້ງເຂົ້າແຕ່ງກິນພີ່ນ້ອງ. ນີ້ ໃນໄລຍະການໜຶ້ງເຂົ້ານີ້ ແມ່ບ້ານເພິ່ນກະຊິທຳການແຕ່ງກິນໄປນຳ. ມື້ນີ້ຊິມານຳສະເໜີເມນູປີ້ງປາທູຕຳບັກຖົ່ວເດີພີ່ນ້ອງເດີ. ນີ້ ມາເບິ່ງນຳກັນພີ່ນ້ອງ. ນີ້ ໄລຍະການລໍຖ້າໃນການໜຶ້ງເຂົ້ານີ້ ແມ່ບ້ານເພິ່ນກໍຊິປີ້ງປາທູໄປນຳ ປີ້ງປາໄປນຳເດີ. ນີ້ ໝໍ້ເຂົ້າກໍຂຶ້ນແລ້ວເນາະ. ແມ່ບ້ານເພິ່ນກໍທຳການປີ້ນເນາະ ປີ້ນເຂົ້າ ຫຼືວ່າຊິກເຂົ້ານັ້ນເອງພີ່ນ້ອງ. ຊິກເຂົ້າກໍຄືປີ້ນເບື້ອງລຸ່ມມັນຂຶ້ນມາພີ່ນ້ອງ. ນີ້ ເພື່ອໃຫ້ມັນສຸກສະໝ່ຳສະເໝີກັນເດີພີ່ນ້ອງເດີ. ການກິນເຂົ້າໜຽວກໍຊິເປັນແບບຊີ້ເດີພີ່ນ້ອງ. ນີ້ ປີ້ນຂຶ້ນມາແລ້ວກໍຊິໄປທຳການອັນນັ້ນ ຫວີກົ້ນມັນເນາະ ກົ້ນທີ່ປີ້ນຂຶ້ນມານີ້ເນາະ ເພື່ອບໍ່ໃຫ້ມັນແຫ້ງເນາະພີ່ນ້ອງເນາະ. ນີ້ທຳການສະລົງນັ້ນເອງພີ່ນ້ອງ ເອົາບໍ່ໃຫ້ມັນແຫ້ງພີ່ນ້ອງ. ການກິນເຂົ້າໜຽວກໍຊິເປັນແບບຊີ້ເດີທຸກໆທ່ານເດີ. ຖ້າທ່ານໃດເຄີຍກິນເຂົ້າໜຽວກໍຊິຮູ້ດີພີ່ນ້ອງ. ການໜຶ້ງເຂົ້າໜຽວນີ້ກໍມີຫຼາຍແບບຢູ່ພີ່ນ້ອງ. ພາກເໜືອເພິ່ນກໍຊິໜຶ້ງແບບໜຶ່ງເນາະ ພາກໃຕ້ກໍຊິໜຶ້ງແບບໜຶ່ງເນາະ. ເອົາແຕ່ຄວາມຊິນເຄີຍຂອງໃຜລາວເດີທຸກໆທ່ານ. ນີ້ ສຳລັບພາກທີ່ບ້ານພາກອນຢູ່ກໍຊິໜຶ້ງແບບຊີ້ນະພີ່ນ້ອງ. ນີ້ ຫຼັງຈາກນັ້ນກໍລໍຖ້າຕໍ່ໄປອີກປະມານ 25 ຫາ 30 ນາທີ ກໍສາມາດໃຊ້ໄດ້ແລ້ວພີ່ນ້ອງ ໜຶ້ງເຂົ້ານີ້. ໃນຍາມທີ່ລໍຖ້ານີ້ ແມ່ບ້ານເພິ່ນກໍເບິ່ງປີ້ງປາເພິ່ນໄປນຳເນາະພີ່ນ້ອງເນາະ. ນີ້ ຫຼັງຈາກນັ້ນເຂົ້າກໍສຸກແລ້ວພີ່ນ້ອງ. ນີ້ ເພິ່ນຊິມາທຳການຊ່ວຍເຂົ້າ ຊ່ວຍເຂົ້າກໍຄືເຮັດໃຫ້ອາຍຂອງເຂົ້າເນາະ ທີ່ຢູ່ຫັ້ນຫາຍໄປເນາະ ເພື່ອບໍ່ໃຫ້ເຂົ້າເປັນນ້ຳເນາະ. ແລະ ການຊ່ວຍເຂົ້ານີ້ເພິ່ນກໍຊິແຍກເຂົ້າທີ່ເຫຼືອກິນໃນມື້ກ່ອນຫັ້ນ ເພິ່ນກໍຊິແຍກອີກເນາະ. ນີ້ເປັນເຂົ້າທີ່ເຮົາໝ່າໃໝ່ເນາະ ເພິ່ນກໍຊິເອົາລົງກ່ອນ. ສຳລັບເຂົ້າທີ່ເຫຼືອກິນເພິ່ນກໍຊິໄວ້ເບື້ອງເທິງ ແລ້ວກໍເພື່ອເຮົາກິນແລ້ວໃຫ້ມັນເບິດໂຕເກົ່າກ່ອນເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນກໍມາເບິ່ງປີ້ງປາອີກຄືເກົ່າພີ່ນ້ອງ. ນີ້ ປີ້ງປາກໍປີ້ງໃສ່ໄຟອ່ອນໆເດີພີ່ນ້ອງເດີ ບໍ່ໃຫ້ໃສ່ໄຟແຮງຫຼາຍ ມັນຊິບໍ່ແຊບ. ນີ້ ຫຼັງຈາກນັ້ນກໍສຳເລັດໃນການປີ້ງປາເດີພີ່ນ້ອງເດີ. ນີ້ ແລ້ວແລ້ວພີ່ນ້ອງ. ຂັ້ນຕອນນີ້ກໍຊິແມ່ນຂັ້ນຕອນຕຳບັກຖົ່ວເນາະ. ຕຳບັກຖົ່ວນີ້ກໍຊິກະກຽມບັກຖົ່ວຝັກຍາວເນາະ ມາຫັກເປັນທ່ອນ ເປັນທ່ອນ ເປັນທ່ອນເດີພີ່ນ້ອງເດີ. ນີ້ ນີ້ຫັກເປັນທ່ອນພໍປະມານ. ຄັນເຮັດສັ້ນຫຼາຍກໍເວລາຕຳມັນກໍຊິມົນໂພດພີ່ນ້ອງ ມັນກໍຊິບໍ່ແຊບເນາະ. ນີ້ ຫຼັງຈາກນັ້ນກໍຊິມີບັກເຂືອເລັ່ນນີ້ເນາະ ໃນການຕຳໝາກຖົ່ວນີ້ເນາະ. ນີ້ໃສ່ບັກເຂືອເລັ່ນໃຫ້ມັນສົ້ມເລັກນ້ອຍເດີພີ່ນ້ອງເດີ ບໍ່ໃຫ້ສົ້ມຫຼາຍເນາະ. ມາແຊບໆນຳກັນພີ່ນ້ອງ ເມນູປີ້ງປາທູຕຳບັກຖົ່ວມື້ນີ້. ນີ້ແມ່ບ້ານເພິ່ນກໍກະກຽມເນາະ. ຫຼັງຈາກນັ້ນກໍຊິເອົາຄົກມານີ້ ມີຄົກມີສາກນີ້ນະພີ່ນ້ອງ. ນີ້ໃສ່ບັກເຜັດ ຫຼັງຈາກນັ້ນກໍຊິຕຳເຄື່ອງໃຫ້ມັນເຂົ້າກັນກ່ອນເດີພີ່ນ້ອງ ຈຶ່ງເອົາບັກຖົ່ວລົງ. ນີ້ ໃສ່ກະປິເລັກນ້ອຍພີ່ນ້ອງ ໃສ່ກະປິເລັກນ້ອຍ. ຫຼັງຈາກນັ້ນກໍຊິມາຕຳຄຸເລຄຸເລໃຫ້ມັນເຂົ້າກັນນະ. ເຂົ້າກັນເດີພີ່ນ້ອງເດີ. ນີ້ໃສ່ຜົງນົວ ນີ້ ໃສ່ຜົງນົວ ນີ້ໃສ່ ມັກແຊບຫຼາຍກໍໃສ່ຫຼາຍເດີພີ່ນ້ອງເດີ ຕາມໃຈມັກຂອງໃຜມັນ. ຕຳໝາກຖົ່ວນີ້ກໍບໍ່ມີຫຍັງຍາກພີ່ນ້ອງ. ນີ້ເປັນປີ້ງປາຕຳໝາກຖົ່ວ ກໍເປັນອາຫານທີ່ງ່າຍໆ ພີ່ນ້ອງ ແຕ່ກິນແຊບເດີພີ່ນ້ອງເດີ. ເປັນອາຫານບ້ານນາທີ່ເປັນເມນູທີ່ມັກເຮັດກິນເປັນປະຈຳພີ່ນ້ອງ. ນີ້ ກໍຊິບໍ່ມີຫຍັງຍາກເດີພີ່ນ້ອງເດີ. ການຕຳນີ້ກໍຊິບໍ່ຕຳໃຫ້ມັນມຸ່ນຫຼາຍເນາະ, ສັງເກດເບິ່ງພໍປະມານເນາະ ໃຫ້ມັນແຕກອອກໜ້ອຍໜຶ່ງເນາະ ບໍ່ໃຫ້ມັນມຸ່ນຫຼາຍ. ກໍແລ້ວແຕ່ເດີພີ່ນ້ອງເດີ ຕຳມຸ່ນໄດ້ບໍ່ໄດ້ພີ່ນ້ອງ ຂຶ້ນກັບຄວາມມັກຂອງໃຜລາວເດີພີ່ນ້ອງເດີ. ນີ້ແມ່ບ້ານເພິ່ນກໍທຳການຕຳ ນີ້ ຕຳພໍປະມານແລ້ວ ກໍຊິເອົາເຄື່ອງທີ່ເພິ່ນກຽມໄວ້ມາລົງໃສ່ເນາະພີ່ນ້ອງເນາະ. ນີ້ກໍຊິປະມານນີ້ເດີທຸກໆທ່ານ ໃນເມນູຕຳໝາກຖົ່ວເນາະ. ຝາກເດີທຸກໆທ່ານເດີ ຝາກກົດໄລກົດຕິດຕາມ ເປັນກຳລັງໃຈໃຫ້ຊ່ອງພາກອນໄອຕິມແຊບແດ່ເດີ. ແມ່ບ້ານເພິ່ນກໍທຳການຊີມເບິ່ງເນາະ. ນີ້ ຊີມເບິ່ງເປັນຈັ່ງໃດ? ໂອ້ ຍຸກໂປະ ຍຸກໂປະ ສະແດງວ່າແຊບແລ້ວເດີພີ່ນ້ອງເດີ ສາມາດໃຊ້ໄດ້ ພ້ອມເສີບແລ້ວເດີທຸກໆທ່ານເດີ. ນີ້ ນີ້ ພ້ອມເສີບແລ້ວ ມາກິນນຳກັນແຊບໆ ພີ່ນ້ອງ. ບາຍບາຍເດີ ເຈີກັນຄລິບໜ້າເນາະ. ຊ່ອງພາກອນໄອຕິມແຊບຈະໄດ້ເຮັດໃຫ້ເບິ່ງເນາະ ໄປເລື້ອຍໆນຳກັນເດີທຸກໆທ່ານເດີ. ຂອບອົກຂອບໃຈເດີ ສຳລັບຜູ້ທີ່ເຂົ້າມາເບິ່ງ ເຂົ້າມາຊົມເນາະ ເຂົ້າມາເປັນກຳລັງໃຈເນາະ. ທຸກໆທ່ານທີ່ເຂົ້າມາກໍລ້ວນແຕ່ເປັນກຳລັງໃຈໃຫ້ຊ່ອງພາກອນໄອຕິມແຊບທຸກໆທ່ານ. ໃຫ້ໂຊກດີເດີ ບາຍບາຍ ເຈີກັນຄລິບໜ້າ.